ຮັລໂຫຼ ສະບາຍດີພີ່ນ້ອງ, ຄລິບນີ້ຊິພາມາເບິ່ງເນາະ ເອົາລົດຂຶ້ນລົດເພິ່ນວ່າເນາະ. ນີ້ເນາະ ລົດຄັນນີ້ເນາະ ເພິ່ນກຳລັງຂັບມາເນາະ ຊິມາເອົາຂຶ້ນລົດເນາະ ເອົາຂຶ້ນໄປບ່ອນອື່ນເນາະ. ແຕ່ວ່າຄັນໃຫຍ່ຫຼາຍພີ່ນ້ອງ ຖ້າເບິ່ງເດີ ມັນຊິຂຶ້ນແນວໃດ ມັນຊິຂຶ້ນໄດ້ຢູ່ບໍ່ເນາະ. ນີ້ເນາະ ມັນຊິມີລົດລາກເນາະ ບ້ານເຮົາເອີ້ນລົດລາກເນາະ ສ່ວນຢູ່ເຂົາເອີ້ນວ່າລົດອີ່ຫຍັງແຫຼະ ບໍ່ຮູ້ເນາະ. ນີ້ເນາະ ກຳລັງໄຕ່ມາຢ່າງຊ້າໆ ໄຕ່ແລ້ວກະເນາະ ມີຄົນສອງຄົນເນາະ ຢືນຢູ່ເທິງຫັ້ນແຫຼະເນາະ ເພື່ອຊິເບິ່ງວ່າ ຂຶ້ນຊື່ບໍ່ ຫຼືບໍ່ຊື່ເນາະ. ນີ້ເນາະ ກຳລັງຂຶ້ນໄປ ຂຶ້ນໄປ ປັກມື ມານີ້ ມານີ້ ມານີ້ເນາະ ຂຶ້ນໄປຊື່ໆເນາະ. ນີ້ເນາະ ເດີນ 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 ເດີນຂຶ້ນໄປເລື້ອຍໆເນາະ. ໂອ້ ໜີບ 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 ແຕ່ວ່າໃຫຍ່ແຮງເນາະພີ່ນ້ອງເນາະ ນະ ຂຶ້ນໂອດເອດ ໂອດເອດ ໂອດເອດ ຂຶ້ນໄປເລີຍ ຂຶ້ນໄປເນາະ. ໄປເອງບໍ່ໄດ້ເນາະ ເພິ່ນນີ້ເນາະ ຕ້ອງໄປຂີ່ໝູ່ເນາະ ຂີ່ໝູ່ໄປ ໃຫ້ໝູ່ພາໄປເນາະ. ຫັ້ນນະ ໂອ້ ຄັນນີ້ໜັກວ່າ ໜັກ ຄັກອີ່ຫຼີພີ່ນ້ອງນະ. ຫຼັງຈາກຂຶ້ນແລ້ວເນາະ ຈອດເນາະ ເວລາຈອດເນາະ ເພິ່ນກໍຊິລັອກເບກ ເບກມື ເບກອີ່ຫຍັງຫັ້ນແຫຼະເນາະ ລັອກບໍ່ໃຫ້ມັນຕິງໄປຕິງມາເນາະ. ແລະນອກນັ້ນເພິ່ນກໍຊິຫາຫຍັງ ຊິຫາໂສ້ຫາຫຍັງມາຮັດມາຮິງໄວ້ເນາະ ເພື່ອບໍ່ໃຫ້ມັນໄປໜ້າຖອຍຫຼັງເນາະ. ນີ້ ຜູ້ນີ້ກໍຍ່າງເລາະໄປເລາະມາ ເບິ່ງຫັ້ນເບິ່ງນີ້ເນາະ. ຄົນຂັບລົງມາແລ້ວ ເອີຍ ຄົນຂັບຕົວນ້ອຍໆເສີຍ ຂັບຄັນບັກໃຫຍ່ໄດ້ເສີຍເນາະ. ນີ້ເຈົ້າຂອງຂັບລົດລາກເພິ່ນເນາະ ລົງມາແລ້ວ ເພິ່ນຊິລັອກໂສ້ເດີບັດນີ້ເນາະ ເພື່ອໃຫ້ມັນເຊບຕີ້ເນາະ ເຂົາວ່າມີຄວາມປອດໄພເນາະ. ແດດຫຼາຍພີ່ນ້ອງ ມື້ນີ້ກໍໂຄດແດດເລີຍ. ດຽວເວລາເຮົາຂຶ້ນແລ້ວເນາະ ເຂົາຊິເກັບຫາງລາກມັນຈັ່ງໃດເນາະ ອັນບັນໄດລົດຂຶ້ນນີ້ເນາະ ຊິເອົາຂຶ້ນນີ້ເດີ ດຽວກໍຍ່າງໄປຍ່າງມາ. ໂອ້ ແຕ່ວ່າເບິ່ງຄືຊິທັນສະໄໝຢູ່ເດ້ລະນີ້ ກົດຕົງນັ້ນບໍ່ ໂອ້ ກົດແລ້ວຍົກຫາງເລີຍ ແມ່ງມັນຄັກອີ່ຫຼີແໝ ບໍ່ໄດ້ໃຊ້ແຮງເລີຍພຸ້ນນະ ກົດດຶບໆໆໆ ຂຶ້ນເນາະ ກົດລົງງ່ອງຂຶ້ນເສີຍ. ແມ່ມັນ ຄັນວ່າຍົກນີ້ພໍແຮງເພື່ອຊິຂຶ້ນເນາະ ໂຄດໜັກເລີຍແຫຼະນີ້. ດຶບໆໆໆ ຂຶ້ນເນາະ ເອົາຂຶ້ນເທື່ອລະຂ້າງເນາະ. ນີ້ເພິ່ນກໍເອົາຂຶ້ນຂ້າງນີ້ກ່ອນ ກຳລັງຈະເສັດເນາະ ຂຶ້ນຕົງແລ້ວກໍເສັດເນາະ ເລີບ ຮຽບຮ້ອຍ ຂ້າງນີ້ເນາະ ຂ້າງທີສອງ. ຄັກອີ່ຫຼີພີ່ນ້ອງ ມາເຮັດຄັນໄດເຮືອນແບບນີ້ເດ້ເນາະ ກາງຄືນແລ້ວກໍກົດ ແລ້ວກໍໄຫຼຂຶ້ນເລີຍ ຂຶ້ນນະ. ຄິດໄດ້ຄູ່ຢ່າງເນາະ ຄົນນີ້ເນາະ ເຮັດແນວໃດກໍໄດ້ເນາະ ຫາແນວໃຫ້ຕົວເອງສະບາຍເນາະ. ໂອ້ຍ ສະຫຼາດຄັກອີ່ຫຼີ. ເອີບ ຈັກໜ້ອຍກໍຊິລົງນີ້ກໍເອີບ ເອີບ ຮຽບຮ້ອຍ ແລ້ວກໍເກາະໄວ້ເນາະ ເອົາເຫຼັກເກາະໄວ້ ແລ້ວກໍຫັນ ຫັນ ຫັນເນາະ ເພື່ອບໍ່ໃຫ້ມັນ ເວລາລົດແລ່ນເນາະ ເພື່ອບໍ່ໃຫ້ມັນໂຍກໄປໂຍກມາເນາະ. ກໍເປັນອັນສຳເລັດເລີຍແຫຼະເນາະ. ພໍ້ກັນໃໝ່ຄລິບຕໍ່ໄປເດີພີ່ນ້ອງ ຂອບໃຈ.